ເຈົ້າ ສະບາຍດີ. ນີ້ແມ່ນລູກອຸ່ນນະ ກໍໄດ້ 3 ມື້ເນາະ ໄດ້ 3 ມື້ແລ້ວ. ມື້ນີ້ວັນທີເທົ່າໃດວະ? ວັນທີ 8 ເນາະ ແມ່ນໄດ້ 3 ມື້. ແມ່ອຸ່ນໂຕນີ້ມັນເກີດໄດ້ວັນທີ 5 ເນາະ ເກີດວັນທີ 5. ໜ້າຮັກ ມັນຮັກ ມັນອູຕູຕູ ກຳລັງກິນນົມ ກຳລັງກິນນົມ ອີ່ພໍ່ເອີຍ ກຳລັງກິນນົມ ໂອ້ ກຳລັງກິນນົມແຊບໆ. ຕຸ້ຍ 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 ໂອ້ ເຕັ້ນ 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 ເຕັ້ນ. ເກີດໄດ້ 3 ວັນ 3 ວັນ. ແມ່ນີ້ເກີດໄດ້ເຈັດໂຕເນາະ ແຕ່ວ່າມື້ກ່ອນນັ້ນເບິ່ງບໍ່ຄັກ ໂອ້ຍ ອອກມາດ່າງໃຄດອກ. ເກີດເຈັດຍັງເຫຼືອຫົກ. ໂອ້ ມື້ກ່ອນຕຸຍໄປໂຕໜຶ່ງ ໜາວແຮງ. ແມ່ນີ້ແມ່ນມາເຈັດຕົວ ເຈັດລູກ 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 ຫວງລູກ ຫວງລູກແຮງໆ ເພິ່ນນີ້ ຫວງລູກແຮງໆ ຫວງຊະໃຫ້ລູກ ໃຫ້ລູກ. ໄປດີກວ່າ ໄປດີກວ່າ ຈັບດີກວ່າ ໄປຈັບດີກວ່າ. ເຈັດຕົວ ສອງ ສີ່ ຫົກ ເຈັດ ນີ້ ເຈັດຕົວ. ມັນໜາວ ໜາວ ເຮົາເອົາເຟືອງໃສ່ເນາະ ເອົາເຟືອງເຂົ້າໃຫ້ມັນນອນ ເຮົາຈະໃສ່ເຟືອງ. ສາລີກໍເບິດແລ້ວ ມື້ແລງສາລີມາ ຈະໄດ້ກິນສາລີແລ້ວ. ຫຼັງຈາກເພິ່ນເກີດລູກແລ້ວ ແທ້ງລູກເມື່ອວັນທີ 17 ເນາະ ເດືອນ 11 ນັ້ນ ກໍມາຮອດວັນທີ 5 ເດືອນ 12 ກໍເອົາເຂົ້າສາມຄືນ. ອາຍຸພັກທ້ອງປະມານຢູ່ 18 19 ວັນເນາະ. ອັນແມ່ນພໍ່ຂອງຈຸເດັກໆຢູ່ນັ້ນ ພໍ່ເດັກໆຈຸສອງແມ່ເມື່ອກີ້ນີ້. ອັນນີ້ແມ່ນລູກຊາຍຂອງພໍ່ນົນຕາເມື່ອກີ້ນີ້ເນາະ ພໍ່ນົນຕານີ້ ອ້າຍຟ້າໃສ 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 ນີ້ລູກສາວ ອ້າຍຟ້າໃສກຳລັງຈັບຄູ່ໃຫ້ເພິ່ນ. ຍັງບໍ່ໄດ້ລູກເທື່ອໂຕນີ້ນະ ແຕ່ວ່າເຂົ້າຄູ່ແລ້ວ ຊຸດນີ້ລະຊິໄດ້. ອາກາດໜາວເນາະ ອາກາດມັນໜາວ ອາກາດໜາວກໍເລີຍໃສ່ເຟືອງໃຫ້. ອັນນີ້ແມ່ນລູກເຜືອກນະ ແຕ່ບໍ່ເກີດເຜືອກ. ໂຕນ້ອຍສອງໂຕນີ້ເປັນລູກເຜືອກ. ອັນນີ້ກໍລູກພໍ່ນວນຕາຄືກັນເນາະ ເປັນເອື້ອຍຂອງຈຸເກີດໃໝ່ຫ້າໂຕ ອັນນັ້ນຫົກໂຕນັ້ນ ທີ່ຍັງແດງໆນັ້ນເນາະ. ອັນນີ້ເພິ່ນເກີດໂຕດຽວ ແມ່ເພິ່ນຕາຍແລ້ວເນາະ ແມ່ເພິ່ນ 5 ໂລ 5 ໄດ້ລູກໂຕດຽວ. ຊອກທີສອງກຳລັງຖືພາເນາະ ຕາຍລູກຄາທ້ອງ ເພິ່ນບໍ່ສະບາຍເຈັບທ້ອງ ເປັນກະທັນຫັນໄປເລີຍ ເສຍດາຍເນາະ. ຈັບຄູ່ໃຫ້ແມ່ສາວ ແມ່ສາວພາວສະເໜ່ເນາະ. ໂອ້ຍ ຄຸ້ນໆໆໆ ແລ້ວລູກ ມັນ 3 ໂລ 5 ເນາະ ໃສ່ກັບ 3 ໂລ 8 ໂຕນີ້ເນາະ. ໂຕຜູ້ນີ້ 3 ໂລ 8 ໂຕແມ່ 3 ໂລ 5 ແຕ່ວ່າໂຕແມ່ໃຫຍ່ ແຕ່ນ້ຳໜັກມັນບໍ່ໜັກເນາະ. ຊ່ວງນີ້ແມ່ນເຂົາປະສົມພັນເນາະ ໂຕນີ້ແມ່ນລໍເກີດເນາະ. ອັນນີ້ກໍແມ່ນລູກພໍ່ ຄັນເກີດຈັກຊິໄດ້ເຜືອກຫຼືບໍ່ ມາລຸ້ນນຳກັນເນາະ ຕິດຕາມເບິ່ງນຳກັນ. ຖືວ່າສົມພໍ່ເຜືອກຫັ້ນເນາະ ແມ່ເຜືອກຄືກັນ ແຕ່ວ່າອົ້ນໂຕນີ້ມັນເປັນອົ້ນປ່າເນາະ ມັນເໝືອນອົ້ນຟາມ ອົ້ນປ່າ ໄດ້ລູກສາມຊອກ ສອງຊອກຜ່ານມາເນາະ. ເມື່ອກີ້ນີ້ສອງໂຕນັ້ນເປັນລູກຂອງເພິ່ນ ໄດ້ຢູ່ຫ້າໂຕເນາະ ແລ້ວກະຂາຍອອກໄປນອກແລ້ວສາມ ຈົ່ງໄວ້ສອງ. ແຕ່ມາປັດຈຸບັນນີ້ ຊອກທຳອິດແມ່ນເພິ່ນບໍ່ໃຫ້ລູກເນາະ ເພິ່ນບໍ່ລ້ຽງ ເພິ່ນບໍ່ໃຫ້ ໃຫ້ລູກມາສີ່ໂຕແລ້ວບໍ່ລ້ຽງ. ຊອກທີສອງໄດ້ຫ້າ ກໍລ້ຽງເບິດຄູ່ໂຕເລີຍ. ຊອກທີສາມ ລໍລຸ້ນໄປວ່າຊິໄດ້ບໍ່. ອາກາດໜາວຊ່ວງນີ້ເນາະ ແມ່ມ່ານເພິ່ນກໍຢູ່ໃນຄອກຊຸມເຟືອງ ລໍລຸ້ນນຳກັນ. ໂຕນີ້ກໍວ່າຖືພາແລ້ວເນາະ ຄາດວ່າພຸ້ນແຫຼະ ທີ 30 ເດືອນ 12 ເກີດ. ແມ່ນີ້ໄປ ປະສົມເຜືອກເນາະ ປະສົມເຜືອກ. ເຄີຍໄດ້ມາແລ້ວສາມໂຕ ລູກງົວສາວເນາະ ແລະ ຊອກທີສອງກຳລັງຖືພາ ແລະ ແມ່ນີ້ເປັນແມ່ຄູ່ທີ່ເກີດກັບເຈົ້າສາຍຟ້າເນາະ ເຈົ້າສາຍຟ້າ ມົນຕາຟ້າໃສ ເຈົ້າຟ້າໃສ. ເບິ່ງຄືເພິ່ນຊິໜາວແຮງເນາະ ແບບບໍ່ສະບາຍ ແບບຖືກກິນໄຂ້ ໃສ່ມັນບຶ້ນໆຢູ່ ແຕ່ວ່າໄດ້ໃຫ້ກິນຢາໄປແລ້ວເນາະ. ເຈົ້າ ຂໍຂອບໃຈຫຼາຍທີ່ຕິດຕາມຮັບຊົມເນາະ.